ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວເນາະ. ຕອນນີ້ບ່າວໄທບ້ານນອກຢູ່ທີ່ໝູ່ບ້ານຫ້ວຍຮອງເນາະ ເມືອງພີນ ແຂວງສະຫວັນນະເຂດພີ່ນ້ອງ. ບ່າວໄທບ້ານນອກຈະພາພີ່ນ້ອງມາເບິ່ງສາວບ້ານຊົນນະບົດຂອງເມືອງພີນເນາະ ແຂວງສະຫວັນນະເຂດ ເພິ່ນຕັກນ້ຳກິນພີ່ນ້ອງເອີຍເນາະ. ເພິ່ນຫາບມາແຕ່ໄກໆ ພີ່ນ້ອງເອີຍ ມາແຕ່ພຸ້ນເນາະພີ່ນ້ອງ ຜູ້ແບກນ້ຳກິນເມືອເຮືອນເນາະ ຜູ້ພີ່ນ້ອງ. ນີ້ເນາະ ໂອ້ ໝູ່ບ້ານເພິ່ນນີ້ມີແຕ່ທົ່ງນາເລີຍພີ່ນ້ອງເອີຍເນາະ ມີແຕ່ທົ່ງນາເນາະ ແລ້ວກະນາແຫ້ງເບິດເນາະ ບໍ່ມີນ້ຳກິນພີ່ນ້ອງ. ແຕ່ວ່າໝູ່ບ້ານຂອງເພິ່ນນີ້ມີແຕ່ເຮືອນຫຼັງໃຫຍ່ເນາະພີ່ນ້ອງ ແຕ່ວ່າຍັງຂາດນ້ຳກິນເດ້ພີ່ນ້ອງ. ດຽວບ່າວໄທບ້ານນອກຈະພາພີ່ນ້ອງມາເບິ່ງໃກ້ໆເດີພີ່ນ້ອງເດີ. ພຸ້ນເນາະ ເພິ່ນໄປຕັກນ້ຳຢູ່ພຸ້ນພີ່ນ້ອງ. ດຽວເຮົາຈະຂີ່ລົດໄປເນາະ ນີ້ ຂີ່ລົດໄປເບິ່ງເພິ່ນເນາະ. ເຫັນເພິ່ນມາຫຼາຍໆຄົນເມື່ອກີ້ນີ້ເນາະ ຍັງບໍ່ເບິດຈັກເທື່ອເນາະ ເພິ່ນໄປແຕ່ລະຄົນ ແຕ່ລະຄົນໄປຕັກນ້ຳນີ້ເນາະ. ໄປ ດຽວເຮົາໄປເບິ່ງນຳກັນເດີ. ອ້າຍເພິ່ນເນາະ ພາລູກນ້ອຍໄປເອົາຟືນດັງໄຟເນາະພີ່ນ້ອງ. ໂອ້ ຢູ່ກາງທົ່ງນາເລີຍເນາະ ໝູ່ບ້ານເພິ່ນເນາະ ແຕ່ວ່າຂາດນ້ຳກິນອີ່ຫຼີພີ່ນ້ອງ. ໄດ້ຖາມເພິ່ນແລ້ວເນາະ ພຸ້ນນ້ຳກິນບ້ານເພິ່ນຢູ່ພຸ້ນເນາະ. ນີ້ ອັນນີ້ໄກມາໄດ້ບໍ່? ມາລະມອນ ລະມອນບໍ່? ໂອ້ ນີ້ເປັນຊົນເຜົ່າບຣູເນາະ ຊົນເຜົ່າບຣູເມືອງກອງ ລາວເທິງ ຢູ່ເມືອງພີນເນາະ ອ້າຍເນາະ. ເມືອງພີນເນາະທຸກຄົນ. ນີ້ ໂອ້ ເດັກນ້ອຍຕາຮັກເນາະພີ່ນ້ອງ ໃຫຍ່ມາເປັນສາວງາມເລີຍນີ້ພີ່ນ້ອງ. ມາແລ້ວຮະເນາະ ເພິ່ນແບກນ້ຳເມືອເລີຍພີ່ນ້ອງ. ໂອ້ຍ ແບກໄກຄັກຂະໜາດເນາະ ຊົນນະບົດບ້ານນີ້. ໂອ້ ມາອີກແລ້ວພີ່ນ້ອງ ສອງຄົນເນາະ ນ້ອງນ້ອຍ. ນີ້ ໂອ້ ເຕີ ນີ້ ເພາະວ່າໝູ່ບ້ານນີ້ເນາະ ຢູທູບເບີເພິ່ນເຂົ້າມາຖ່າຍທຳໜ້ອຍເນາະພີ່ນ້ອງເນາະ. ເພິ່ນເຫັນກ້ອງໜ້ອຍໜຶ່ງແລ້ວເພິ່ນກະແລ່ນເນາະພີ່ນ້ອງ. ດຽວເຮົາໄປເບິ່ງນ້ຳກິນຂອງນ້ອງນຳກັນວ່າຈະເປັນຈັ່ງໃດພີ່ນ້ອງ ນ້ຳໃສດີບໍ່ພີ່ນ້ອງ. ເປັນນ້ຳສາງເນາະພີ່ນ້ອງ ນ້ຳອອກບໍ່ເນາະ ເພິ່ນຂຸດເນາະ. ຈະແລ່ນເປັນພວກຫຍັງປະ ຫຍັງຈະດາວບໍ່? ເປັນຫຍັງປະ ຊູໄຊປະ ຊູຊວນບໍ່? ບໍ່? ໂອ້ ອັນນີ້ຄືນ້ຳກິນເດີພີ່ນ້ອງເອີຍ. ປາດເດີພີ່ນ້ອງ ອັນນີ້ຄືນ້ຳກິນບ້ານເພິ່ນເນາະ. ໃນໜຶ່ງຢາກໂດນໄປຢາດາວມາ ມັນໃນບໍ່? ໜຶ່ງບ່ອນກະນະໃຫ້ ຕະເບີນໜຶ່ງບ່ອນກະນະບໍ່? ບ່ອນກະນະລະເບີນບໍ່? ມັນໃນຢ່າໄປຢາດເນາະ. ນີ້ພີ່ນ້ອງ ຕ້ອງເວົ້າພາສາທ້ອງຖິ່ນກັບນ້ອງເນາະ ນ້ອງຈັ່ງຊິລົມນຳພີ່ນ້ອງ. ນີ້ເນາະ ອໍ ນ້ຳກິນຂອງໝູ່ບ້ານ. ໂຕ ນະ ເຍເດີງເຢິງຕະເວັນຕັ້ງບໍ່? ເຍເຕັມເປຣດາວຕະເວັນຕັ້ງບໍ່? ຕັ້ງເດ້ຕະເວັນ. ນີ້ທຸກຄົນ ນ້ອງເພິ່ນບໍ່ກ້າເນາະ. ໂອ້ ນີ້ກໍນ້ຳກິນເນາະ. ພີ່ນ້ອງ ນ້ຳສ້າງ ໜ້າຊິເລິກດີເນາະ ເພິ່ນຂຸດເນາະ. ນ້ຳອອກບໍ່ເນາະພີ່ນ້ອງ ນ້ຳສ້າງ ຢູ່ກາງທົ່ງນາເລີຍເດີພີ່ນ້ອງເອີຍ. ນີ້ນະ ໄທບ້ານນອກເບິ່ງຕອນແລກຄິດວ່າເພິ່ນນະໄປຕັກນ້ຳຫົດຜັກເນາະ ອັນທີ່ຈິງບໍ່ໄດ້ແມ່ນເດີພີ່ນ້ອງເດີ ຕັກນ້ຳກິນ. ດາວຍັງງວຍໝໍ້ ມັນຍັງລໍບັດ ງວຍບໍ່? ນ້ຳກິນນີ້ດີເດ້ພີ່ນ້ອງ. ງວຍນີ້ແປວ່າກິນເນາະ ພາສາບ້ານເພິ່ນ ກໍຄືກັນກັບບ່າວໄທບ້ານນອກແຫຼະ ເວົ້າເຂົ້າໃຈກັນເນາະ. ໂຕ ພີ່ນ້ອງ ນີ້ ໄປລະ ຄົນລະສອງຕຸກເນາະ. ຜູ້ໃຫຍ່ຈັກໜ້ອຍກະຊິໄດ້ແບກນ້ຳສີ່ຕຸກເນາະ ເອີຍ ຄົນລະສີ່ຕຸກເນາະ. ພຸ້ນ ຍັງບໍ່ທັນຕັກໝົດເນາະ. ເພິ່ນຟ້າວມາເນາະພີ່ນ້ອງ ຢ້ານນ້ຳມັນແຫ້ງບໍ່ ຫຼືວ່າຢ້ານນ້ຳມັນຂຸ່ນເນາະ ເພາະວ່າຕັກນຳກັນຫຼາຍໆຄົນນີ້ ນ້ຳກໍຊິໄດ້ຂຸ່ນໄປເລື້ອຍໆເນາະພີ່ນ້ອງເນາະ. ຕ້ອງຟ້າວມາເນາະ ຕ້ອງຟ້າວມາຕັກ ຫຍັງປະມານນີ້ລະ. ໂອ້ ພີ່ນ້ອງ ເພິ່ນເຮັດຮົ້ວອ້ອມໄວ້ເນາະ ເພິ່ນຢ້ານອັນງົວບໍ່ ຫຼືວ່າແບ້ເນາະ ໂຕນລົງໄປຄົວນີ້ເນາະ ປະມານນີ້ລະ. ພຸ້ນ ເພິ່ນຕັກເຕັມແລ້ວເນາະ. ໂທ້ ບາດນີ້ຜູ້ໃຫຍ່ກໍມາເນາະ ອັນນີ້ຜູ້ໃຫຍ່ເນາະ ເພິ່ນກໍມາຕັກນ້ຳຄືກັນ. ໂອ້ ຟ້າວມາເດີ ນ້ຳຊິເບິດແລ້ວເດີ. ໂອ້ ມາເລື້ອຍໆເນາະ. ຕະບືເຄື່ອງບໍ່ ຢາດາວຕັງວິນຍານເລີຍບໍ່ ຕະບືບໍ່ ເຄື່ອງແຍະບໍ່ໄດ້ໜງວຍເນາະ. ເອີ ວ່າຕອນແລງເດີພີ່ນ້ອງ ຕອນແລງໆນະ ຄົນມາຫຼາຍເດ້ພີ່ນ້ອງ ເພິ່ນມາຕັກຢູ່ບ້ານເພິ່ນນີ້ເນາະ ຕັກນ້ຳໝ່ອງນີ້ນະ ເພິ່ນຕັກນ້ຳກິນນີ້ລະພີ່ນ້ອງ. ຕອນນີ້ຫາກະເດືອນ 3 ເນາະ ຖ້າເດືອນ 4 ເດືອນ 5 ໜ້າແລ້ງນີ້ ໄທບ້ານນອກຄິດວ່ານ້ຳໂຕນີ້ໜ້າຈະຂຸ່ນຄັກແຫຼະພີ່ນ້ອງ. ໄປແລ້ວເດີພີ່ນ້ອງ. ນີ້ ໄປແລ້ວຮະ ໂຕນຕັ້ງບໍ່ໝໍ້ ຕັ້ງຕະເບີນ ລົ້ມແລ້ວພີ່ນ້ອງ. ໂອ້ຍ ໂອ້ ຕັກນ້ຳກິນພີ່ນ້ອງ ຕອນນີ້ກໍເມືອລະ. ປລືເຄື່ອງບໍ່? ໂອ້ ເພິ່ນວ່າມາຕອນເຊົ້າເດີພີ່ນ້ອງເດີ ຖ້າຢາກເຫັນຄົນຫຼາຍນະ ເພາະວ່າເພິ່ນມາຕັກຫຼາຍຕອນເຊົ້າເນາະ ເພາະວ່າທີ່ເພິ່ນຕັກຕອນເຊົ້ານີ້ ຄືເພິ່ນຟ້າວໄປວຽກອີ່ຫຍັງປະມານນີ້ແຫຼະ ແມ່ນຕະເບີນເອີຍ. ເລີຍເປາະ ເຢັດເດາະແຕ່ລະແນ່ ເປາະປະຊະໄລ ເປາະປະເນຍເນາະ ເຢັດແຕ່ລະເນາະ. ນັ້ນພີ່ນ້ອງ ເອື້ອຍເພິ່ນເວົ້າວ່າ ຖ້າຢາກເຫັນຄົນຫຼາຍມາຕອນເຊົ້າເດີ ປະມານ 6 ໂມງເຊົ້າເນາະ 5 ໂມງເຊົ້າເນາະ ເພິ່ນມາຕັກແຕ່ເຊົ້າ ເພິ່ນຟ້າວໄປໄຮ່ໄປນາພີ່ນ້ອງເນາະ. ໄປລະ ເອົ້າ ແຂ່ງກັນເລີຍ ໃຜຊິຮອດເຮືອນກ່ອນ. ໄປລະຮະພີ່ນ້ອງ ໂອ້ໂຕ ນີ້ ໂອ້ ເມືອແຫຼະ ໄກຂະໜາດເລີຍພີ່ນ້ອງ. ແລ່ນເອົາໄປເລີຍເນາະ ພຸ້ນ ພຸ້ນ ບ້ານຢູ່ທາງກາງພຸ້ນລະພີ່ນ້ອງ ເຮືອນຊານຂອງເພິ່ນ ພຸ້ນ. ບ່າວໄທບ້ານນອກເຫັນເພິ່ນໄປຕັກນ້ຳ ກໍເລີຍຂີ່ລົດຈັກມາ ເລາະທົ່ງນາໄປເລີຍເນາະພີ່ນ້ອງ. ເຊິ່ງວ່າມັນ ທາງມັນລົດຈັກໄປຍາກແດ່ເນາະ ແຕ່ກະລົງທົ່ງນາໄປເລີຍ. ບໍ່ພີ່ນ້ອງ ເພິ່ນກຳລັງຫາບເມືອຫັ້ນນະ. ໂອ້ ໄກຄັກຂະໜາດເລີຍພີ່ນ້ອງ ພຸ້ນ ພຸ້ນ ໂອ້. ໄກຄັກຂະໜາດເລີຍ ພຸ້ນ ນ້ຳກິນຢູ່ທາງພຸ້ນລະພີ່ນ້ອງເອີຍເນາະ ຫຼຽວຈົນບໍ່ເຫັນເລີຍ ນ້ຳກິນກໍໄດ້. ໜຶ່ງພີ່ນ້ອງ ກຳລັງຍ່າງມາເນາະ ດຽວໄທບ້ານນອກຈະຊູມໃຫ້ເບິ່ງເດີພີ່ນ້ອງ. ນີ້ ເຫັນບໍ່ພີ່ນ້ອງ ກຳລັງແບກມາ ນີ້ ໂອ້ ເຫັນບໍ່ພີ່ນ້ອງ ໄກຄັກຂະໜາດເລີຍ. ຊິໄດ້ກິນ ເພື່ອຊິໄດ້ກິນຮອດເຮືອນນີ້ກະ ໂອ້ຍ ບໍ່ແມ່ນຫຼັງຄົດບ່າຈົນຫຼຸດພຸ້ນບໍ່ພີ່ນ້ອງ. ໂອ້ໂຫ ນີ້ເຫັນບໍ່ຫົນທາງພີ່ນ້ອງ ເພິ່ນຍ່າງມາ ໂອ້ ພຸ້ນ ໄກຄັກຂະໜາດເລີຍ. ດຽວເຮົາລໍເບິ່ງເອື້ອຍເພິ່ນມາກ່ອນເນາະ. ຄວັນຕວດໆນະພີ່ນ້ອງ ເພິ່ນຈູດໄຮ່ເດ້ພີ່ນ້ອງເອີຍເນາະ. ຊາວບ້ານແຖວນີ້ເຮັດໄຮ່ເຮັດນາພີ່ນ້ອງ ຫຼາຍຢ່າງເນາະ ແລະ ອັນນີ້ເພິ່ນປູກຢາສູບອັນນີ້ເນາະ. ໂອ້ ເພິ່ນຈູດເນາະມື້ເຊົ້ານີ້. ປາດ ມາແລ້ວ ມາແລ້ວພີ່ນ້ອງ. ໂອ້ ເພື່ອຊິມາຮອດເນາະ. ປາດ ພຸ້ນ ເຮືອນເພິ່ນແມ່ນຢູ່ທາງພຸ້ນເດ້ພີ່ນ້ອງເນາະ. ເປັນໝູ່ບ້ານຂອງເພິ່ນເນາະພີ່ນ້ອງເນາະ, ຢູ່ກັນຫຼາຍຫຼັງຄາເຮືອນພີ່ນ້ອງ, ຢູ່ຕິດແຄມນາເນາະ. ນີ້ຄືບັນຍາກາດໝູ່ບ້ານໜ້າແລ້ງໄປແລ້ວພີ່ນ້ອງເນາະ. ແຕ່ໜ້າຝົນນີ້ ບ່າວໄທບ້ານນອກຄິດວ່າເຂົ້ານາໜ້າຈະຂຽວງາມດີພີ່ນ້ອງ. ນີ້ ພີ່ນ້ອງ ເອົາ ພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ, ບ່າວໄທບ້ານນອກກະຂໍລາທ່ານຜູ້ຊົມໄປກ່ອນເນາະ. ດຽວພໍ້ກັນໃໝ່ຄລິບໜ້າ ຊັອດໜ້າເດີພີ່ນ້ອງເດີ. ຂອບໃຈຫຼາຍໆພີ່ນ້ອງ.